ເຈັດກົນລະຍຸດໃນການເລີ່ມຕົ້ນເຮັດກິດຈະການໃໝ່ໃຫ້ປະສົບຜົນສຳເລັດ. ສຳລັບນ້ອງໆ ນັກຮຽນນັກສຶກສາ ຫຼືວ່າສຳລັບຄົນທີ່ເຮັດວຽກແລ້ວຕ້ອງການຢາກຈະມີກິດຈະການ ຫຼືມີທຸລະກິດ SME ນ້ອຍໆເປັນຂອງຕົວເອງ, ມື້ນີ້ຄູເຊັງຂໍແນະນຳເຈັດກົນລະຍຸດງ່າຍໆໃນການເລີ່ມຕົ້ນທຸລະກິດ SME ຫຼືວ່າທຸລະກິດນ້ອຍໆໃຫ້ປະສົບຜົນສຳເລັດ. ອັນທີໜຶ່ງ, ກຸ່ມເປົ້າໝາຍລູກຄ້າຕ້ອງຊັດເຈນ, Customer Persona ຫຼືວ່າ Customer Target. ພວກເຮົາບໍ່ສາມາດຂາຍຜະລິດຕະພັນສິນຄ້າໃດໜຶ່ງໃຫ້ກັນກັບໝົດທຸກຄົນທົ່ວໂລກໄດ້. ເຮົາຕ້ອງເລືອກກຸ່ມເປົ້າໝາຍລູກຄ້າຢ່າງຊັດເຈນ. ຍົກຕົວຢ່າງ, ເລືອກເພດຍິງ ຫຼືວ່າເພດຊາຍ, ອາຍຸເທົ່າໃດ, ລາຍໄດ້ເທົ່າໃດ, ຢູ່ບ່ອນໃດ, ເຊື່ອຖືຫຍັງ, ມີຄຸນລັກສະນະນິໄສແນວໃດ. ຍົກຕົວຢ່າງເຊັ່ນ, ຖ້າເຮົາເຫັນນັກທ່ອງທ່ຽວຄົນຈີນທີ່ວ່າມາທ່ຽວປະເທດລາວຫຼາຍໆ, ເຮົາຈະຂາຍຫຍັງໃຫ້ກັນກັບຄົນຈີນ? ອາດຈະຂາຍກາເຟແຊບໆທີ່ມີຄຸນນະພາບ, ອາດຈະຂາຍໝາກຖົ່ວລຽນ ຫຼືວ່າອາດຈະຂາຍອາຫານໃດໜຶ່ງທີ່ຄົນຈີນມັກ. ນີ້ກໍເປັນການເລືອກກຸ່ມເປົ້າໝາຍລູກຄ້າທີ່ຊັດເຈນນັ້ນເອງ, ເພາະວ່າຜະລິດຕະພັນໃດໜຶ່ງບໍ່ສາມາດຂາຍໃຫ້ກັບໝົດທຸກຄົນໄດ້. ສອງ, ຜະລິດຕະພັນ Product. ຫຼັງຈາກທີ່ເຮົາຮູ້ວ່າເຮົາຈະຂາຍໃຫ້ໃຜແລ້ວ, ເຮົາຕ້ອງໃຊ້ຄວາມຄິດສ້າງສັນຂອງເຮົາໃນການຜະລິດ Product ຫຼືວ່າຜະລິດສິນຄ້າຂອງເຮົາໃຫ້ອອກມາຮັບໃຊ້ລູກຄ້າກຸ່ມສະເພາະທາງຂອງເຮົານັ້ນ. ຍົກຕົວຢ່າງ, ການຜະລິດສິນຄ້າຂອງເຮົານີ້ຈະຕ້ອງເກີດຈາກຄວາມມັກຮັກສ່ວນຕົວ, ຄວາມຖະໜັດສ່ວນຕົວ ແລະ ຈຸດແຂງຂອງເຮົານັ້ນເອງ. ຖ້າຫາກວ່າທ່ານຖະໜັດກ່ຽວກັບກະສິກຳ, ປູກຝັງ, ລ້ຽງສັດ, ທ່ານມີຄວາມຄິດ ຫຼືວ່າທ່ານມີນິໄສມັກຮັກໃນການປູກຕົ້ນໄມ້, ກິນໝາກ, ປູກດອກໄມ້ຕ່າງໆ, ທຸລະກິດ ຫຼືວ່າກິດຈະການຂອງທ່ານຈະຕ້ອງກ່ຽວກັບທຸລະກິດກ່ຽວກັບການຕອບສະໜອງ ຫຼືວ່າການຮັບໃຊ້ໃນກຸ່ມຂອງກະສິກຳນັ້ນເອງ. ຍົກຕົວຢ່າງ, ຄູເຊັງເອງເປັນຄົນທີ່ວ່າມັກຮັກໃນການຮຽນຮູ້ສິ່ງໃໝ່ໆ, ມັກອ່ານປຶ້ມ. ຕັ້ງແຕ່ຕອນອາຍຸນ້ອຍໆ 10 ປີ, ຄູເຊັງກໍສ້າງຜະລິດຕະພັນການສຶກສາມາອອກຮັບໃຊ້ເດັກນ້ອຍລາວຕະຫຼອດເວລາ. ຂໍ້ທີສາມ ນັ້ນກໍຄື different. Different ໝາຍຄວາມວ່າຄວາມແຕກຕ່າງ, ຈຸດເດັ່ນ, ຈຸດແຂງ, ຈຸດຂາຍທີ່ຄົນອື່ນເຮັດຕາມເຮົາບໍ່ໄດ້. ຫຼັງຈາກທີ່ເຮົາສ້າງຜະລິດຕະພັນໃໝ່ຂຶ້ນມາແລ້ວ, ເຮົາຕ້ອງສ້າງຈຸດເດັ່ນ, ຈຸດແຂງ, ຈຸດຂາຍທີ່ຄົນອື່ນເຮັດຕາມເຮົາບໍ່ໄດ້. ເຮັດແນວໃດເພື່ອເຮັດໃຫ້ເຮົາສາມາດເອົາຊະນະຄູ່ແຂ່ງໄດ້? ອັນທີສີ່ ນັ້ນກໍຄືຄ່ານິຍົມ ຫຼືວ່າ value. ຄ່ານິຍົມກໍຄືຕ້ອງເກີດຈາກຄ່ານິຍົມຄວາມມັກຮັກຂອງເຮົາ, ຄວາມເຊື່ອຖືຂອງເຮົາ. ຍົກຕົວຢ່າງ, ຖ້າເຮົາເຊື່ອວ່າເຮົາເຮັດດີໄດ້ດີ, ເປັນຄ່ານິຍົມຂອງສາສະໜາພຸດ. ຍົກຕົວຢ່າງ, ຖ້າເຮົາເຊື່ອວ່າຍິ່ງໃຫ້ຍິ່ງໄດ້, ຍິ່ງໃຫ້ຍິ່ງປະສົບຜົນສຳເລັດ, ເຮົາສົ່ງມອບຄຸນຄ່າດີໆໃຫ້ກັບຄົນອື່ນກ່ອນ, ແລ້ວຄົນອື່ນຈັ່ງຕອບສະໜອງຕອບແທນເຮົາຕາມຫຼັງ. ນີ້ກໍເປັນຄ່ານິຍົມຕ່າງໆ. ຖ້າຫາກວ່າຄ່ານິຍົມຂອງເຮົາແມ່ນມັກຮັກສຸຂະພາບ, ເຮົາກໍຕ້ອງເຮັດຜະລິດຕະພັນສິນຄ້າກ່ຽວກັບສຸຂະພາບ. ໝາຍຄວາມວ່າຜະລິດຕະພັນ, ການບໍລິການ ແລະ ທຸລະກິດຂອງທ່ານຈະຕ້ອງຕອບໂຈດກັນກັບຄ່ານິຍົມຂອງທ່ານນັ້ນເອງ. ອັນທີຫ້າ ນັ້ນກໍຄືການຕະຫຼາດ, ການສ້າງແບຣນ, Marketing and Branding. ຢາກຂາຍສິນຄ້າໄດ້ດີ, ຢາກຂາຍສິນຄ້າໄດ້ແພງ ແລະ ເຮັດໃຫ້ລູກຄ້າມັກຮັກນັ້ນ, ການສ້າງ branding, ການເຮັດການຕະຫຼາດຂອງເຮົາຈະຕ້ອງໄດ້ໂດດເດັ່ນ. ເຊິ່ງວ່າການສ້າງແບຣນຂອງເຮົາຈະຕ້ອງໄດ້ເຮັດສາມຢ່າງໄປພ້ອມກັນ, ບໍ່ວ່າຈະເປັນການສ້າງ personal branding, ຄຸນລັກສະນະ, ສ້າງຄວາມໂດດເດັ່ນສະເພາະຕົວ, ການສ້າງ corporate branding, ການສ້າງແບຣນໃຫ້ກັນກັບບໍລິສັດຂອງທ່ານ ແລະ ການສ້າງ product branding, ການສ້າງແບຣນໃຫ້ກັນກັບສິນຄ້າສະເພາະທາງ ຫຼືວ່າສິນຄ້າເຈາະຈົງຂອງທ່ານ ໃຫ້ມັນໂດດເດັ່ນ ໃຫ້ສັງຄົມຍອມຮັບ ແລະ ໄວ້ວາງໃຈນັ້ນເອງ. ແລະ ອັນທີຫົກ ນັ້ນກໍຄື ໂອໂມເຕນາຊິ. ໂອໂມເຕນາຊິ ກໍຄືແນວຄວາມຄິດໃນການບໍລິການເໜືອຄວາມຄາດໝາຍຂອງລູກຄ້າ ຫຼືວ່າພາສາອັງກິດເອີ້ນວ່າ service mind. ເຮັດຈັ່ງໃດກໍໄດ້ ເງິນທີ່ລູກຄ້າຈ່າຍມາໃຫ້ເຮົາ, ເຮົາຕ້ອງຕອບສະໜອງລື່ນຄວາມຄາດໝາຍຂອງລູກຄ້ານັ້ນເອງ. ອັນສຸດທ້າຍຄືອັນທີເຈັດ community. ເວລາທີ່ລູກຄ້າໃຊ້ບໍລິການຂອງເຮົາແລ້ວ, ເຮົາຈະຕ້ອງສ້າງເປັນກຸ່ມ, ໝາຍຄວາມວ່າອາດຈະສ້າງເປັນກຸ່ມ WhatsApp, ອາດຈະສ້າງເປັນກຸ່ມ Facebook ເພື່ອໃຫ້ລູກຄ້ານັ້ນໄດ້ເຮັດປະຕິສຳພັນ, ໄດ້ມີສ່ວນຮ່ວມເຊິ່ງກັນແລະກັນ ແລະ ໄດ້ບອກຕໍ່ວ່າສິນຄ້າຂອງເຮົາດີແນວໃດນັ້ນເອງ. ເວລາໃດທີ່ທ່ານສ້າງ community ຫຼືວ່າສ້າງກຸ່ມຄົນຂອງທ່ານໄດ້ ແລ້ວກຸ່ມຄົນຂອງທ່ານຈະເຮັດການຕະຫຼາດໃຫ້ທ່ານ ແລະ ຈະໄປບອກຕໍ່ນັ້ນເອງ. ນີ້ກໍຄືເຈັດກົນລະຍຸດໃນການເລີ່ມຕົ້ນເຮັດທຸລະກິດໃໝ່ໃຫ້ປະສົບຜົນສຳເລັດນັ້ນເອງ. ຖ້າທ່ານຄິດວ່າຄລິບນີ້ມີປະໂຫຍດ, ກະລຸນາກົດໄລ ກົດແຊ ເພື່ອໃຫ້ເກີດພະລັງແຫ່ງການແບ່ງປັນ, ເພື່ອໃຫ້ຄູເຊັງໄດ້ມີກຳລັງໃຈໃນການສ້າງຄລິບຕໍ່ໆໄປອີກດ້ວຍ. ຂອບໃຈ. ບໍລິສັດກຸ່ມການສຶກສາລາວສ້າງຝັນຈຳກັດ. ລາວສ້າງຝັນ, ສ້າງເດັກ, ສ້າງປະເທດ. ພວກເຮົາມີຄວາມປາດຖະໜາອັນແຮງກ້າ ແລະ ມີຄວາມມຸ່ງໝັ້ນຕັ້ງໃຈທີ່ຈະປ່ຽນແປງ ແລະ ພັດທະນາເດັກນ້ອຍລາວໃຫ້ກາຍເປັນຄົນເກັ່ງ, ຄົນດີ, ຄົນກ້າ ແລະ ມີຄຸນນະທຳ ເພື່ອໃຫ້ກາຍເປັນຜູ້ນຳ ແລະ ຜູ້ສືບທອດທີ່ດີໃນອະນາຄົດ. ພວກເຮົາມີຫຼັກສູດຫຼາກຫຼາຍ, ບໍ່ວ່າຈະເປັນ ອິຊູມິ ລາໂອສ ແບຣນຈາກປະເທດຍີ່ປຸ່ນ ທີ່ພັດທະນາລູກຄິດດ້ວຍຄະນິດສາດຍີ່ປຸ່ນ, ສ້າງໃຫ້ເດັກເກັ່ງຄະນິດສາດ, ສະໝອງດີ, ສະໝອງໄວ, ມີຄວາມຈຳເປັນເລີດ ແລະ ມີສະມາທິສູງ. ພິງກູ English Laos ແບຣນມາຈາກປະເທດອັງກິດ, ເຊິ່ງວ່າເປັນແບຣນສາກົນ, ມີຫຼາຍກວ່າ 30 ປະເທດທົ່ວໂລກ. ເປັນໂຮງຮຽນສອນພາສາອັງກິດ ໃຫ້ເດັກມີຄວາມໝັ້ນໃຈໃນການເວົ້າພາສາອັງກິດກັບສາກົນໄດ້. ແບຣນ Algorithmic Laos ເປັນແບຣນລະດັບໂລກທີ່ມີຫຼາຍກວ່າ 100 ປະເທດ, ເປັນແບຣນສາກົນທີ່ວ່າມຸ່ງໝັ້ນຕັ້ງໃຈສອນໃຫ້ເດັກເກັ່ງປັນຍາປະດິດ AI, ເກັ່ງຄອມພິວເຕີ, ເກັ່ງໂຄດດິ້ງ, ເກັ່ງ IT, ເກັ່ງເຕັກໂນໂລຊີ ແລະ ນະວັດຕະກຳອື່ນໆ. ພວກເຮົາມີຫຼັກສູດ LBA ໂຮງຮຽນສອນພັດທະນາເດັກນ້ອຍໃຫ້ກາຍເປັນຜູ້ປະກອບການ ແລະ ເປັນຜູ້ນຳທີ່ດີໃນອະນາຄົດ. LBA ມີຫຼັກສູດຫຼາກຫຼາຍ, ບໍ່ວ່າຈະເປັນການສ້າງຄວາມໝັ້ນໃຈໃຫ້ເດັກ, ການຝຶກຝົນຄວາມຮັບຜິດຊອບໃຫ້ແກ່ເດັກ, ການສ້າງແຜນທຸລະກິດ, ການສ້າງແຜນການຕະຫຼາດ ແລະ ການຝຶກຝົນສະພາວະຄວາມເປັນຜູ້ນຳອື່ນໆ. ຂ້າພະເຈົ້າເຊື່ອໝັ້ນສະເໝີວ່າ ການລົງທຶນທີ່ຄຸ້ມຄ່າທີ່ສຸດ ນັ້ນກໍຄືການລົງທຶນໃສ່ການສຶກສາ ເພື່ອອະນາຄົດທີ່ດີຂອງລູກໆພວກເຮົານັ້ນເອງ. ຂໍຂອບໃຈ.